ມີ ສສ ທ່ານໜຶ່ງເນາະ ອອກມາເວົ້າກ່ຽວກັບວ່າ ການສຶກສາ ແລ້ວກະການປັບຂຶ້ນຄ່າແຮງຂອງລາວເນາະທຸກຄົນ ເພາະວ່າມັນກະພົວພັນກັນນັ້ນແຫຼະ ມັນກະເປັນບັນຫາຕໍ່ເນື່ອງກັນມາຫຼາຍປີ ເຮັດໃຫ້ປະເທດລາວນີ້ບໍ່ໄປໃສຈັກເທື່ອເນາະທຸກຄົນເນາະ. ມັນກະເລີ່ມຕົ້ນຈາກການສຶກສານີ້ແຫຼະເນາະ ທີ່ເຮັດໃຫ້ບ້ານເມືອງເຮົາມັນຈະຈະເລີນໄປໄດ້ ກະການສຶກສາສຳຄັນແຮງ. ສະບາຍດີ ສະຫວັດດີຄັບ ສະຫວັດດີ ສະບາຍດີທັງຝັ່ງໄທ ແລະກະຝັ່ງລາວເນາະ. ຄືຄລິບນີ້ຂຽວຈະມາເວົ້າເນາະວ່າເຫດຜົນຫຍັງເນາະ ທີ່ມີຄົນລາວເຮົາເນີ້ຍອອກນອກປະເທດ ແລະກະບໍ່ຢາກຮຽນໜັງສືເນາະ. ມີ ສສ ທ່ານໜຶ່ງໄດ້ອອກມາເວົ້າກ່ຽວກັບການສຶກສາຂອງລາວເນາະ. ດຽວເຮົາໄປຟັງກັນເລີຍທຸກຄົນ. ເພາະບາງຄົນນີ້ກໍຢາກຮຽນຢູ່ ແຕ່ກໍຢາກຫາເງິນຊ່ວຍພໍ່ຊ່ວຍແມ່ນຳ ມັນເລີຍບໍ່ມີໂອກາດໄດ້ໄປຮຽນ. ອັນນີ້ແມ່ນພວກເຮົາບີບເຮົາເອງ ເຮັດໃຫ້ເຮົານີ້ບໍ່ມີໂອກາດໃຫ້ລູກຫຼານເຮົາໄດ້ມີຄວາມຮູ້. ໂຕນີ້ຕ້ອງເບິ່ງເລື່ອງການປະຕິຮູບນີ້ຄືນໃໝ່ເນາະ. ເຂົາຄິດວ່າຄັນເຂົາຈົບມາ ເຂົາໄປເຮັດວຽກເລີຍຫັ້ນ ຈົບມັດທະຍົມນີ້ ເງິນເດືອນເຂົາກໍເທົ່າກັບຄົນທີ່ຮຽນມະຫາໄລຈົບມາ. ເຂົາເປັນຫຍັງເຂົາຈຶ່ງຕ້ອງຮຽນຕໍ່ອີກ? ເພາະວ່າບັນຫາການສຶກສານີ້ນະ ທີ່ຄົນຮຽນຢູ່ມັດທະຍົມແລ້ວບໍ່ໄປມະຫາໄລນີ້ ມັນບໍ່ໄດ້ແມ່ນເກີດຢູ່ບ້ານເຮົາເດ້. ຢູ່ຍີ່ປຸ່ນນີ້ ເຂົາເຮັດແນວນັ້ນເກືອບໝົດແລ້ວດຽວນີ້. ເພາະວ່າເຂົາຄິດວ່າຄັນເຂົາຈົບມາ ເຂົາໄປເຮັດວຽກເລີຍຫັ້ນ ຈົບມັດທະຍົມນີ້ ເງິນເດືອນເຂົາກໍເທົ່າກັບຄົນທີ່ຮຽນມະຫາໄລຈົບມາ. ເຂົາເປັນຫຍັງເຂົາຈຶ່ງຕ້ອງຮຽນຕໍ່ອີກ? ອັນນີ້ແມ່ນເຂົາຄິດແນວນັ້ນ. ແລະອີກຢ່າງໜຶ່ງ ຂໍ້ດີ ຂໍ້ໄດ້ປຽບຂອງເຂົາຈະເປັນແນວນີ້. ຢູ່ບ້ານເຂົາມີລະບົບອອນລາຍ ເຮັດວຽກນຳ ຮຽນນຳເນາະ. ພວກເຮົາກໍຕ້ອງປະຕິຮູບ ເຮົາຕ້ອງເບິ່ງ ປະຕິຮູບການສຶກສາ ລະບົບການສິດການສອນຂອງເຮົາຄືນໃໝ່ໝົດ. ມັນຕ້ອງເລັ່ງແລ້ວ. ເຮົາຊິມາແກ້ວ່າຊິໃຫ້ນັກຮຽນເຂົ້າໄປຮຽນຄືນນັ້ນ ຂ້າພະເຈົ້າບອກໂລດ ບໍ່ແມ່ນການແກ້. ເຮົາຕ້ອງເຫັນບັນຫາ ເຮົາກໍເຫັນວິກິດຫັ້ນເປັນໂອກາດໄປເລີຍໂລດ. ປ່ຽນປະຕິຮູບແນວໃໝ່ເລີຍ ເພື່ອໃຫ້ການສຶກສາເຮົາມີທາງອອກ. ເພາະບາງຄົນນີ້ກໍຢາກຮຽນຢູ່ ແຕ່ກໍຢາກຫາເງິນຊ່ວຍພໍ່ຊ່ວຍແມ່ນຳ ມັນເລີຍບໍ່ມີໂອກາດໄດ້ໄປຮຽນ. ອັນນີ້ແມ່ນພວກເຮົາບີບເຮົາເອງ ເຮັດໃຫ້ເຮົານີ້ບໍ່ມີໂອກາດໃຫ້ລູກຫຼານເຮົາໄດ້ມີຄວາມຮູ້. ໂຕນີ້ຕ້ອງເບິ່ງເລື່ອງການປະຕິ ທຸກຄົນກໍຈະເຫັນວ່າການສຶກສາຂອງລາວມັນລ້າຫຼັງແຮງເນາະ ລ້າຫຼັງແຮງທຸກຄົນ. ບາງບ່ອນນະ ເຂດຊົນນະບົດ ອິນເຕີເນັດຍັງບໍ່ເຂົ້າຮອດເທື່ອໃດ ຍັງບໍ່ຮອດເທື່ອເນາະ ບໍ່ມີອິນເຕີເນັດເລີຍ ກໍຄືຢູ່ແບບບ້ານໆ ແບບບໍ່ມີໂທລະສັບວ່າຊັ້ນຊະເນາະ. ອັນນີ້ເປັນເຂດຫ່າງໄກອີ່ຫຼີໃດ ບໍ່ມີນະ ທຸກຄົນ. ມັນເປັນການສຶກສາທີ່ແບບບໍ່ເທົ່າທຽມ. ຖ້າຢູ່ປະເທດໄທເນີ້ຍ ປຽບທຽບໃສ່ປະເທດໄທເນາະ ຖ້າຢູ່ປະເທດໄທຈົບ ຮຽນຈົບ ປ.ຕີ ກັບບໍ່ໄດ້ຮຽນເນີ້ຍ ເງິນເດືອນຕ່າງກັນເດ້. ແຕ່ວ່າບ້ານເຮົານີ້ ເງິນເດືອນຄົນທີ່ຈົບປະລິນຍາຕີກັບເງິນເດືອນທີ່ຄົນຈົບມັດທະຍົມເທົ່າກັນ. ມັນເປັນເຫດຜົນໜຶ່ງທີ່ເຮັດໃຫ້ຄົນລາວເຮົາບໍ່ຢາກຮຽນ ເພາະວ່າຄ່າຄອງຊີບມັນກໍສູງ. ປັດຈຸບັນເນີ້ຍ ມັນບໍ່ມີໃຜຢາກຮຽນດອກທຸກຄົນເນາະ. ບາງຄົນເຂົາກໍຢາກຮຽນອີ່ຫຼີເນາະ ຮຽນຈົບມາແລ້ວມີງານຮອງຮັບໃຫ້ເຂົາບໍ່ເນາະ. ມັນຕ້ອງຄຽງຄູ່ກັບການຂຶ້ນຄ່າແຮງ ຕ້ອງຄຽງຄູ່ກັບການສຶກສາເດ້ທຸກຄົນເນາະ. ສົມມຸດເຈົ້າຮຽນ ບໍ່ແມ່ນວ່າ ເອີ້ນວ່າຫຍັງ ຈົບ ປ.ຕີ ເນາະ ຈົບປະລິນຍາຕີມາ ການສຶກສາເອີຍ ຫຼືວ່າອີ່ຫຍັງ ອັນທີ່ມັນເປັນອັນລະບົບເນາະ ລະບົບການສຶກສາຂອງລາວເຮົານະ ມັນຕ້ອງໄດ້ລະດັບສາກົນ. ມັນຕ້ອງພັດທະນາເລື່ອງການສຶກສາກ່ອນ ກ່ອນຊິຂຶ້ນຄ່າແຮງ. ອັນນີ້ເປັນຄວາມຄິດສ່ວນຕົວຂອງຂຽວເອງເນາະ. ຂຽວຄິດວ່າມັນຕ້ອງຂຶ້ນ ຕ້ອງປັບເນາະ ປະຕິຮູບການສຶກສາເໝືອນ ຄືອັນ ສສ ທ່ານນີ້ເວົ້າຫັ້ນນະ ຖືກໃດ໋ ເວົ້າຖືກເນາະທຸກຄົນ. ເພາະວ່າຄ່າຄອງຊີບມັນແພງດຽວນີ້ຫັ້ນນະ ຄ່າຄອງຊີບຢູ່ປະເທດລາວຖືວ່າແພງແຮງ ແພງພໍໆກັບປະເທດໄທເລີຍ ແຕ່ວ່າເງິນເດືອນໜ້ອຍ ບໍ່ພໍຢູ່ບໍ່ພໍກິນ. ຖ້າໃຜທີ່ແບບບໍ່ມີລູກເນາະ ອອກໄປເຮັດວຽກຢູ່ຕ່າງປະເທດນະ ຖືວ່າລຳບາກແຮງທຸກມື້ນີ້ຫັ້ນນະ ລຳບາກແຮງເນາະ. ຄ່າແຮງຖືກເນາະ ຄ່າແຮງນີ້ຕົກເປັນເງິນລາວກໍໜ້ອຍແຮງທຸກຄົນ 3600 ກວ່າບາດເນາະ ຕໍ່ເດືອນເດ້. ອັນນີ້ຂຽວກໍຖືຄິດວ່າສຳລັບຂຽວກໍຢູ່ບໍ່ໄດ້ຄືກັນເນາະ ເງິນມັນຖືກໂພດທຸກຄົນ ຄ່າແຮງມັນຖືກໂພດ ແຕ່ວ່າຄ່າຄອງຊີບສູງ. ຄົນທີ່ຫາເຊົ້າກິນຄ່ຳນະ ເຂົາຊິເອົາເງິນແຕ່ໃສມາທຸກຄົນ? ຫຍຸ້ງ ມັນເປັນປະເດັນ ເປັນບັນຫາຂອງປະເທດລາວປັດຈຸບັນນີ້ທຸກຄົນ. ມັນກໍກ່ຽວພັນໄປເຖິງເງິນເດືອນ, ກ່ຽວພັນໄປເຖິງການສຶກສາ, ລະບົບ ທັງລະບົບເລີຍທຸກຄົນ. ປັດຈຸບັນນີ້ນະ ມັນບໍ່ດີເລີຍທຸກຄົນ, ມັນບໍ່ມີຫຍັງດີເລີຍ. ບາງຄົນເຂົາກໍຢາກຮຽນເດ້, ບໍ່ແມ່ນວ່າເຂົາບໍ່ຢາກຮຽນ, ແຕ່ວ່າຮຽນມາມີງານໃຫ້ເຂົາບໍ່ລະ? ມີວຽກໃຫ້ເຂົາບໍ່ເຮັດບໍ່? ບໍ່ມີເນາະ. ເຖິງຈະມີກໍຖືກ, ຄ່າແຮງຖືກ. ບາງຄົນເຂົາກໍຄິດແລ້ວເນາະວ່າ ຊິໄປຮຽນຢູ່ ຊິຮຽນ ຫຼືວ່າຊິໄປເຮັດວຽກຢູ່ຕ່າງປະເທດດີເນາະ, ໄປຍີ່ປຸ່ນ ໄປເກົາຫຼີ ໄປມາປະເທດໄທດີ. ຖ້າມາເຮັດວຽກຢູ່ປະເທດໄທກໍເງິນເດືອນກໍສ່ຳພໍໆກັນ, ດີບໍ່ດີໄດ້ຫຼາຍກວ່າໄປເຮັດວຽກຢູ່ ດີບໍ່ດີໄດ້ຫຼາຍກວ່າເຮັດວຽກຢູ່ປະເທດຕົວເອງຊ້ຳ. ເຂົາຊິຮຽນໄປເຮັດຫຍັງເນາະ? ຮຽນຈົບປະລິນຍາຕີມາກໍເງິນເດືອນເທົ່າກັນກັບຄົນທີ່ຮຽນຈົບມັດທະຍົມເນາະ, ບໍ່ມີໃຜຢາກຮຽນ. ໃນມີຄລິບໜຶ່ງເນາະ ລາວກໍໄດ້ເວົ້າກ່ຽວກັບວ່າ ການຂຶ້ນຄ່າແຮງ ຄືລາວນະມີການປັບຂຶ້ນຄ່າແຮງເພື່ອດຶງດູດແຮງງານລາວກັບເຂົ້າມາເຮັດວຽກພາຍໃນປະເທດເນາະ. ມັນຕອບໂຈດແລ້ວບໍ່ເນາະ? ດຽວຂຽວມີຄລິບວິດີໂອໃຫ້ທຸກຄົນໄປເບິ່ງ, ດຽວເຮົາໄປຟັງວິດີໂອ. ການປັບເງິນເດືອນນີ້ຂັ້ນຕ່ຳນີ້ແມ່ນທາງອອກທີ່ຖືກຕ້ອງແລ້ວຫວາເນາະ, ທີ່ຖືກຕ້ອງບໍ່? ເປັນຫຍັງຄືວ່າແນວນັ້ນ? ເພາະຕາມທີ່ຂ້າພະເຈົ້າຮູ້ມາວ່າ ແຮງງານທີ່ໄປເຮັດວຽກຢູ່ເພື່ອນບ້ານນີ້ ລາຍຮັບຂັ້ນຕ່ຳຕໍ່ມື້ເຂົາແມ່ນ 220,000 ຖ້າທຽບໃສ່ເງິນກີບ. ຖ້າ 30 ມື້ນີ້ມັນຈະຕົກຢູ່ 6 ລ້ານ 6. ເຮົາຊິປັບທໍ່ລາຍຮັບນີ້ບໍ່ ເພື່ອດຶງດູດແຮງງານເນາະ? ຖ້າຄົນທີ່ເຮັດວຽກທົ່ວໄປທີ່ເປັນແດ່ໜ້ອຍໜຶ່ງ ແມ່ນແຮງງານຕົກມື້ໜຶ່ງ 335,000 ກໍຄືເດືອນໜຶ່ງເຂົາ ລາຍຮັບເຂົາທີ່ຄົນລາວໄປເຮັດວຽກຢູ່ຫັ້ນແມ່ນ 10 ລ້ານກວ່າກີບ. ອັນນີ້ບັນຫານີ້ພວກເຮົາຕ້ອງເບິ່ງຄືນເນາະ. ສຸດທ້າຍຂ້າພະເຈົ້າຂໍສະຫຼຸບດັ່ງນີ້. ລັດຖະບານເຮົາຄວນພິຈາລະນາໃຫ້ມີນະໂຍບາຍທີ່ເໝາະສົມຕໍ່ການຈັດແຮງງານພາຍໃນ, ໂດຍສົ່ງເສີມ ແລະ ມີນະໂຍບາຍພິເສດຕໍ່ໂຮງງານໂຮງຈັກ ແລະ ທຸລະກິດ SME ເນາະ. ອີກຢ່າງໜຶ່ງກໍເປັນການດຶງດູດໃຫ້ນັກລົງທຶນມາເຮັດສ້າງໂຮງຈັກໂຮງງານ, ເພາະວ່າປັດຈຸບັນນີ້ແຮງງານເຮົາບໍ່ມີ, ໂຮງຈັກໂຮງງານກໍບໍ່ສາມາດເຂົ້າມາລົງທຶນຢູ່ລາວໄດ້ຢູ່ແລ້ວ, ເພາະບັນຫາຫຼັກໆແມ່ນບັນຫານີ້ເນາະ. ພວກເຮົາຕ້ອງເລັ່ງດ່ວນ. ທຸກຄົນກໍອາດຊິເຫັນຄລິບໄປແລ້ວເນາະ. ຕອນນີ້ຫັ້ນນະທຸກຄົນ ຄືປະເທດລາວມີການປັບຄ່າແຮງ ປັບມາໂດຍຕະຫຼອດຫັ້ນແຫຼະ ເພື່ອດຶງດູດແຮງງານ. ແລ້ວມັນຕອບໂຈດແລ້ວບໍ່ເນາະ? ມັນຕອບໂຈດແລ້ວບໍ່ ການປັບຂຶ້ນຄ່າແຮງຂັ້ນຕ່ຳເພື່ອດຶງດູດແຮງງານລາວນີ້? ປັບສ່ຳໃດເງິນກໍເຟີ້, ປັບຍາມໃດເງິນກໍເຟີ້ຂຶ້ນ ເຟີ້ຂຶ້ນເນາະ. ແຮງງານລາວກໍຢູ່ບໍ່ໄດ້, ບໍ່ມີໃຜຢູ່ໄດ້ທຸກຄົນ. ເງິນເດືອນມັນ ຄ່າແຮງມັນສູງ ເອີຍ ຄ່າຄອງຊີບມັນສູງ, ຄ່າແຮງມັນຖືກ, ແມ່ນໃຜຊິຢູ່ໄດ້ອະ? ແມ່ນໃຜຊິຢູ່ໄດ້? ເພື່ອດຶງດູດແຮງງານລາວ, ຄືປະເທດລາວນີ້ເປັນປະເທດໜຶ່ງທີ່ ລາວນີ້ບໍ່ແມ່ນວ່າປະເທດລາວບໍ່ຂາດແຄນແຮງງານໃດ໋ທຸກຄົນ. ປະເທດລາວກໍຂາດແຄນແຮງງານຄືກັນ ໃນພາກອຸດສາຫະກຳເນາະ. ແຕ່ຖາມວ່າຂາດເຖິງຂັ້ນວ່າວິກິດບໍ່? ກໍບໍ່ປານນັ້ນ, ກໍບໍ່ເຖິງຂັ້ນປານນັ້ນ. ໂຮງງານຢູ່ປະເທດລາວຖາມວ່າຫຼາຍບໍ່? ກໍບໍ່ຫຼາຍທຸກຄົນ, ມັນກໍບໍ່ຫຼາຍ, ແຕ່ວ່າມັນຢາກເອົາຄົນລາວ ຄົນບ້ານຕົວເອງຫັ້ນນະ ມາເຮັດວຽກຢູ່ບ້ານຕົວເອງເນາະ, ແຕ່ວ່າມັນບໍ່ຕອບໂຈດເນາະທຸກຄົນເນາະ. ຂຶ້ນຄ່າແຮງນີ້ຕ້ອງເຮັດຈັ່ງໃດຫັ້ນແຫຼະ ຄືຂຽວເວົ້າຫັ້ນແຫຼະເນາະ, ຕ້ອງປະຕິຮູບ ບໍ່ວ່າຊິເປັນລະບົບການສຶກສາເອີຍ ຄໍຣັບຊັນເອີຍ ອີ່ຫຍັງຕ່າງໆເນາະທຸກຄົນ. ມັນຕ້ອງຈັດການ, ມັນຕ້ອງເດັດຂາດເນາະ, ບໍ່ຊັ້ນປະເທດໄປບໍ່ລອດເນາະທຸກຄົນ. ສຳລັບຄລິບນີ້ຂຽວຕ້ອງຂໍຂອບໃຈ ແລ້ວກະຂອບຄຸນຄັບ ຂອບໃຈທຸກຄົນເດີທີ່ເຂົ້າມາຮັບຊົມຄລິບຂອງຂຽວຕັ້ງແຕ່ຕົ້ນຈົນຈົບເນາະ. ຝາກກົດໄລ ກົດແຊ ກົດ Subscribe ໃຫ້ຂຽວເດີ. ສະບາຍດີ, ຕ້ອງຂໍຕົວລາໄປກ່ອນເດີ, ທັງຝັ່ງໄທຝັ່ງລາວ ຂອບໃຈຫຼາຍໆເດີ. ສະບາຍດີ.